ຂັ້ນຕອນເອືອບຊີດເນາະ ມື້ນີ້ວັນຢຸດ ຈັດໄປຊຳລາ ແກ້ມເບຍເບົາໆ. ເອົາ ຈັບເຈົ້າບັດ ຂ້ອຍໄດ້ຊິຄົນໃຫ້ເນາະ. ເບິ່ງຂັ້ນຕອນເນາະ ປາດໂທ້ ຂັ້ນຕອນນະ ໃຫ້ມັນເຂົ້າກັນເນາະ. ເອືອບໄວ້ ໝັກໄວ້ຈະປະມານ 30 ນາທີເນາະ. ເບິ່ງກໍຮູ້ແລ້ວວ່າເອືອບຊີ້ນບໍ່ເປັນ. ອ້າວ ກໍແນວນີ້ແຫຼະ. ປາດໂທ້ ໃຫ້ເບິ່ງເນາະ ເບິ່ງເນື້ອແໜ້ນໆ ຫຍາບຄືວ່າແນວນີ້ມັນບໍ່ມີເອັນເນາະ. ຫຍາບເດີ ມັນບໍ່ ບໍ່ຫຍາບດອກ ເຮົາເອືອບມັນເຂົ້າເນື້ອເຂົ້າໜັງນະ ບໍ່ຫຍາບນະ. ເຮົາຊອຍບາງໆເນາະ. ເອີ ຊອຍແບບນັ້ນ ເອີ ນັ້ນແຫຼະ ເຂົາຂັ້ນ ໃຫ້ມັນ ຊີ້ນໂລເຄິ່ງເນາະ ໂລໜຶ່ງ 250 ບາດ ໂລກາຍໆ ກາຍເຄິ່ງ ອັນນີ້ 400 ບາດ. ຫາຄົນກິນມາເບິ່ງວ່າຊິເບິດບໍ່ ບໍ່ເຫຼືອເຂົາ. ປີ້ງນີ້ແປັບດຽວໜຶ່ງກໍອັນນັ້ນ. ເຜັດໂພດບໍ່ຈັກ? ບໍ່ເຜັດດອກ. ໂອ້ ເຮົາບໍ່ໄດ້ຊອຍເປັນຕອນນ້ອຍໆ ອັນໃສ່ໄມ້ປີ້ງອັນນັ້ນເນາະ ສຽບໆ. ພໍແລ້ວ. ດຽວມັນຈະເອົາແຕ່ ສຽບມັນຈະໄດ້ ມັນກະຫຍາບ ເຂົາເວົ້າດີໆນີ້ ມັນບໍ່ມີ ມັນບໍ່ມີເອັນ. ເອີ ມັນບໍ່ມີ ບໍ່ມີເອັນ ບໍ່ມີນ້ຳມັນເນາະ. ມັນກໍຈະແຫ້ງເນາະ ເຈົ້າ ເວລາເຮົາປີ້ງແລ້ວເຮົາໃສ່ອັນນັ້ນ ທານ້ຳມັນ ຢອດນ້ຳມັນໜ້ອຍໜຶ່ງ ເອືອບອີກ ຄັ້ນຈົນນ້ຳມັນໂຕນີ້ມັນແຫ້ງ ແລ້ວກໍປະໄວ້. ເອືອບຄັ້ນແລ້ວນະ ຄັ້ນຄືເຂົາຄັ້ນສົ້ມຫັ້ນນະ. ເອີ ຈິບອຍໄປຊື້ເຂົ້າໄວ້ກ່ອນຕິຊັ້ນ ຈັກໜ່ອຍມັນເບິດຂອງລາວ ວ່າຊັ້ນ. ໃຜ? ເອີ ເງິນນີ້ໃນຖົງທາງຫຼັງນີ້ 100 ກໍພໍດີຢູ່ດອກ ໄປພີ່ຂ້າງ. ເອີ ພໍດີເຂົາວ່າ 10 ຄົນ ເຫຼືອຢູ່ຕິເກາະ ຫຼືວ່າແນວໃດ? ເອົາ 120 ກໍເອົາ ຄັນວ່າກັນໄວ້ ຢ້ານວ່າບໍ່ພໍ. 20 ເນາະ. ເອີ ແມ່ນໆໆ 12 ຫໍ່ພໍດີ. ໃຫ້ຫຼາຍໆແດ່ໄດ້ແມ່ໃຫຍ່ເອີຍ ວ່າຊີ້. ຄັ້ນໃຫ້ນ້ຳມັນນັ້ນນະ. ອ້າວ ຊິເປັນຫຍັງ ຂ້ອຍມາຢູ່ໃໝ່ວ່າຊີ້. ວ້າໂທ້ ປານກັນກະປຸ້ນເດ້. ຄັ້ນເບົາໆ ບາດນີ້ ເບົາໆ ຄັ້ນເບົາໆ ບາດນີ້ ເຈົ້າຕ້ອງສັງເກດຊີ້ນນຳ. ຊາວ ບາດນີ້ ຊາວ ຊາວ. ຊ່ຳຊິເອົາເນາະ ເຂົ້າເນື້ອນີ້ບໍ່ໃຫ້ເວົ້າເນາະນີ້ເນາະ. ຊີມເບິ່ງບໍ່ວະ? ຊີມເລີຍ. ເອີ ຊີມໄດ້ ບໍ່ແມ່ນປອບເນາະ. ອໍ ແມ່ນຕິດເອັນໜ້ອຍໜຶ່ງ ຄືວ່າແລ້ວ ກຸດໆໆ ໜ້ອຍໜຶ່ງເນາະ. ແມ່ນ. ເບິ່ງ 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 ປາດ. ອັນນີ້ຊີ້ນຈັ່ງຊີ້ ເຂົາມາເຮັດລາບໂຕນີ້ ຊີ້ນ. ເບິ່ງຄວາມສົດຂອງຊີ້ນເນາະ ແດງແອມແຕ້ມເລີຍ. ມັນຊິເຂົ້າກັນຢູ່ ສຳລາບ້ານເຮົາ. ເອົາເຂົ້າ ພໍ ພໍ ພໍບໍ່? ຂວດ ຂວດລົງຫັ້ນ ຕາມດິນມັນນີ້ ຂວດ ຂວດລົງປະໄວ້. ແຕະໆ ເບິ່ງຫັ້ນ. ໂອ້ຍ ໄປຊີມພໍດີຮາກແຕກໂລດ. ກໍນີ້ເຫັນບໍ່ ຂ້ອຍທຸບມັນເດນີ້ ຂ້ອຍເອົາມີດສັບໆໆ ຈັ່ງຊີ້. ສົມໃຈຢາກເນາະ ຫຼາຍຄົນວ່າເຫັນດີວ່າຊີ້ນ ລົງຂັນກັນວ່າຊີ້ນ. ຫຍັບອອກໜຶ່ງ ເອີ ໝັກໄວ້ປະມານ 30 ນາທີ ມັນເຂົ້າເນື້ອເຂົ້າໜັງ ມັນຈັ່ງນິ້ມ ໂອ້ຍ ແລ້ວມັນກໍນົວດີພ້ອມ. ມັນຕ້ອງເປັນແນວນີ້. ຖ້າເບິ່ງຂັ້ນຕອນຕໍ່ໄປ ຫຼັງຈາກໄຟຕິດ ມາເບິ່ງນຳກັນ. ເບິ່ງ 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 ໃຫ້ເບິ່ງເນື້ອຊີ້ນກ່ອນເນາະ ຄວາມສົດ. ນີ້ເພິ່ນຍັງເຕັ້ນຢູ່ເດ້ ຕອນໄປເອົາ ຊີ້ນຍັງເຕັ້ນຢູ່ໃໝ່ໆ ເພິ່ນວ່າຂາໃໝ່ໆ ເພິ່ນວ່າດອກວ່າ. ໂອເຄ.